ຕົວລະແສນບໍ? ໂອ້ ມັນເກີດລູກຈັກເທື່ອປີໜຶ່ງນີ້? ສອງ. ໂອ້ ສອງເທື່ອ ເທື່ອລະຈັກໂຕເນາະ? ຕາມທີ່ຊາວບ້ານບອກຂ້ອຍຫັ້ນນະ ໃຫ້ຂໍ້ມູນຂ້ອຍ ເຂົາບອກວ່າເຂົາກໍຢາກໄດ້ຢູ່ ແຕ່ມັນເຮັດຍາກ ເຂົາບອກວ່າເນາະ. ເຂົາກໍມັກ ໃຊ່ນີ້ ປາດ ຕະວຶ້ມ ວຶ້ມ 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 ເຮັດແລ້ວພຸ້ນ ວຶ້ມ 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 ວຶ້ມ. ໂອ້ ປາ ເຮັດເປັນຂົວຂ້າມເດ້ ຂົວຂ້າມ ຊາວບ້ານເພິ່ນຈະເອົາໄມ້ ນ້ຳຫ້ວຍໄຫຼເລີຍນະ. ເຮົາມາທ່ຽວກ່ອນນັ້ນ ຊາວບ້ານເພິ່ນກຳລັງກໍ່ສ້າງອັນນີ້ແຫຼະ ຄົນເຕັມຢູ່ນີ້ຫຼາຍເລີຍ. ເອົາ ສະບາຍດີເດີທຸກຄົນມື້ນີ້ ເອົາ ສະບາຍດີອີກເທື່ອໜຶ່ງເນາະ. ກໍດີໃຈເດີທີ່ມີໂອກາດໄດ້ມາໂອ້ລົມກັບ FC ທຸກໆຄົນເນາະ ມີໂອກາດໄດ້ມາເວົ້າກັນເນາະ. ເອົາ ຊ່ວງນີ້ກໍເຮົາກໍໄດ້ມີໂອກາດໄດ້ອອກໄປຖ່າຍວິດີໂອໃນວິຖີຊົນນະບົດແຖວເຂດເມືອງສະໝວຍ. ສ່ວນຫຼາຍເຮົາຈະໄປຖ່າຍທອດວິດີໂອກ່ຽວກັບຊົນເຜົ່າກະໂດ ແລະກະຊົນເຜົ່າປາໂກະເນາະ ໃນເຂດເມືອງສະໝວຍນີ້ແຫຼະເນາະ ໃນເທດສະບານ. ເຮົາກໍພະຍາຍາມຢາກສື່ຂອງວັດທະນະທຳຂອງຊົນເຜົ່າປາໂກະເນາະ ວັດທະນະທຳ ຮີດຄອງປະເພນີເນາະ ຊົນເຜົ່າເພິ່ນຫັ້ນນະ. ເສັ້ນທາງເຮົາຈະຂ້າມ ຊາວບ້ານເພິ່ນເອົາໄມ້ເຮັດຂົວເນາະ ຄັກໄດ໋ເພິ່ນເຮັດເນາະ. ເຮົາມາທ່ຽວກ່ອນເພິ່ນກຳລັງສ້າງເລີຍ ຄົນເຕັມຢູ່ນີ້ຫຼາຍ ສາມສີ່ໝູ່ບ້ານ. ເຮົາກໍໄດ້ເຫັນອັນໜຶ່ງ ສິ່ງທີ່ເຮົາເຫັນກໍຄືຄວາມສາມັກຄີເນາະ ຄົນໃນໝູ່ບ້ານ ຫຼາຍໆໝູ່ບ້ານມາລວມກັນເຮັດຂົວນີ້ນະ ຂົວຂ້າມ. ເຮົາຈະເດີນທາງກັນຂ້າມເຂົ້າໄປບ້ານກູຕາຍ ກູດສຸດພຸ້ນແຫຼະເນາະ ຢູ່ຊາຍແດນລາວຫວຽດນາມພຸ້ນເດີເນາະ. ໄປແຖວນັ້ນອາກາດເຢັນຄັກສຸດໄດ໋ເນາະ ຫຍ້ານີ້ຂຽວງາມແຫຼະ ເຢັນອາກາດ. ເຮົາເຄີຍໄປເທື່ອກ່ອນ ມ່ວນ ມ່ວນອີ່ຫຼີເນາະ ເຮົາຍັງຄິດຮອດຢູ່ ແຕ່ວ່າເສັ້ນທາງຄ່ອນຂ້າງລຳບາກໜ້ອຍໜຶ່ງເນາະ ແຕ່ກໍບໍ່ເປັນຫຍັງເດີເນາະ ເພື່ອໃຫ້ທຸກຄົນໄດ້ເບິ່ງໄດ້ເຫັນ ເຮົາກໍພ້ອມນະ ພ້ອມລຸຍພ້ອມໄປເນາະ. ເອົາ ຢ່າລືມກົດຕິດຕາມໃຫ້ກຳລັງໃຈກັນເດີທຸກຄົນ. ໂອເຄ ໄປກັນເລີຍເດີທຸກຄົນເດີ ພົບກັນຢູ່ໝູ່ບ້ານພຸ້ນແຫຼະ. ທຳມະຊາດນີ້ ໂອ້ຍ ຄັກ ອຸດົມສົມບູນອີ່ຫຼີ. ໂອ້ ກ້ອນຫີນນີ້ ຈຶກ ຈຶກ ດຽວເຮົາຕ້ອງລົງຍ່າງເອົາ ເພາະວ່າບ່າວຄົມຈະຂັບລົດ ມັນຍາກ ທ້າທາຍຂະໜາດເລີຍ. ອັນນີ້ເປັນເສັ້ນທາງເດີມ ເສັ້ນທາງເກົ່າໄດ໋ ແຕ່ສະໄໝກ່ອນນີ້ອອກຫວຽດນາມກໍໄດ້ເສັ້ນນີ້ນະ. ໂອ້ ນີ້ເຂົາຂ້າມນ້ຳຢູ່ເດ້. ເຊັດ ເຊັດ ຍັງມີນ້ຳໄຫຼຢູ່ ດຽວເຮົາຈະຂ້າມໄປ. ອຸດົມສົມບູນໄດ໋ເນາະ. ໂອ້ ຄັກອີ່ຫຼີ. ຫຍ້ານີ້ຂຽວງາມເລີຍ ວິວງາມເລີຍແຖວນີ້. ແລະເສັ້ນທາງ ບ່າວຄົມກຳລັງປີນຂຶ້ນແລ້ວ. ຖ້າມາຄົນດຽວກໍຄ່ອນຂ້າງຍາກຢູ່ນະ. ຢູ່ນີ້ຈະມີຫ້ວຍຢູ່ນະ ເພື່ອຮອດນີ້ມີຢູ່ປະມານສາມຫ້ວຍເນາະ. ອຸ້ຍ ອຸ້ຍ ສັ່ນຈິງລິງເລີຍຕົວນີ້. ເຮົາມາທ່ຽວກ່ອນນະ ລົດຕົ້ນນ້ຳບໍ່ໄດ້ເລີຍ ຕາຍຕະຫຼອດ. ນີ້ເບິ່ງທຳມະຊາດນີ້ ຂະໜາດຫ້ວຍນ້ອຍໆນີ້ ຍັງໄຫຼເລີຍນະ. ສະບາຍດີເດີເນາະ ຕອນນີ້ເຮົາກໍເຂົ້າມາບ້ານໂກຕາຍແລ້ວເນາະ. ນີ້ແຫຼະ ມາແວະຮ້ານອ້າຍເພິ່ນນີ້ເນາະ. ຕອນນີ້ເຮົາຢູ່ບ້ານໂກຕາຍນີ້ ຕິດຊາຍແດນຫວຽດນາມເລີຍເນາະ. ທາງນີ້ເຮືອນຊານບ້ານຊ່ອງນີ້ ເປັນຄືເຮືອນຄົນຫວຽດເລີຍໄດ໋ເນາະ. ນີ້ແຫຼະ ນີ້ ເບິ່ງເຮືອນເພິ່ນນີ້ເນາະ ນີ້ເປັນລວດລາຍແບບແຖວຫວຽດໄດ໋ ເຮົາບໍ່ເຄີຍເຫັນໄດ໋ເນາະ. ແຖວພາກໃຕ້ເຮົາບໍ່ມີແຫຼະ ແຖວສະຫວັນນະເຂດເຮົາບໍ່ມີເລີຍເນາະ. ແນວນີ້ ແຕ່ວ່າມາພີ້ເຮົາຈະເຫັນເລີຍເນາະ ລວດລາຍຫຍັງຕ່າງໆນີ້ເນາະ ແບບອອກຄືເຮືອນຫວຽດນາມເນາະ. ເພາະວ່າເພິ່ນຢູ່ຊາຍແດນຫວຽດນາມເດ້ເນາະ. ພາສາຫວຽດນາມນີ້ກໍເວົ້າໄດ້ເນາະ. ໄດ້. ນີ້ກໍຄືເຮືອນຫວຽດນາມ. ເພິ່ນເວົ້າຫວຽດນາມໄດ້ເລີຍ. ເຂົາເຮັດຊ່ອຍເຫຼືອ ເນາະ. ມາເທື່ອກ່ອນນີ້ກໍພໍ້ອ້າຍເພິ່ນແມ່ນບໍ່ ທີ່ພາເຮົາໄປເຮືອນຫຼັງນັ້ນເດ້ເນາະ. ເພາະວ່າມີນ້ອງຊາຍຜູ້ໜຶ່ງແຫຼະ ເຮັດໂທລະສັບເຫ່ຍຫັ້ນນະ ເຮົາກໍເລີຍມາເອົາໂທລະສັບ ເພາະວ່າເພິ່ນບອກໃຫ້ມາເອົາຢູ່ພີ້ເນາະ ກໍເລີຍຮູ້ຈັກກັບອ້າຍເພິ່ນນີ້ເນາະ. ມາເທື່ອກ່ອນເຮົາກໍໄດ້ເລາະແຖວບ້ານນີ້ແຫຼະ. ມາເທື່ອໜ້າກໍມີແຕ່ເຮົາໄປນອນນຳເດີທຸກຄົນ. ສ້າງຮັກສ້າງແພງໝູ່ບ້ານເຮົາ. ແມ່ນ ຫວັງວ່າເຮົາມາເທື່ອໜ້າຈະໄດ້ມີໂອກາດໄດ້ມານອນຢູ່ນີ້ເນາະ. ເນາະ ເບິ່ງບັນຍາກາດຍາມເຊົ້າ ຈັກໜ່ອຍເຮົາຈະພາທຸກຄົນເລາະໃນໝູ່ບ້ານນີ້ເນາະ ເບິ່ງເຮືອນຊານບ້ານຊ່ອງ. ໂອ້ ຄືແບບເຮືອນເພິ່ນກໍງາມເນາະ ວິຖີຊີວິດພີ່ນ້ອງຊົນເຜົ່າປາໂກະເຮົາເນາະ. ຢູ່ຊາຍແດນຫວຽດນາມ ບາງບ່ອນນີ້ກໍບໍ່ຮູ້ແລ້ວເນາະ ບໍ່ຮູ້ວ່າຊົນເຜົ່າປາໂກະນີ້ເປັນແນວໃດແມ່ນບໍ່? ບໍ່ຮູ້. ແມ່ນ ແລະ ມື້ນີ້ເຮົາຈະນຳພາທຸກຄົນໄດ້ຮູ້ໄດ້ເຫັນເດີເນາະ. ນີ້ເທື່ອກ່ອນເຮົາມາລະ ເທື່ອກ່ອນນີ້ ແຕ່ວ່າເທື່ອນີ້ກໍຊິມາອີກເດ້ເນາະ ມາເລາະ. ນີ້ເຮືອນເພິ່ນເຮັດ ໂອ້ ງາມເດ້ ເປັນເຮືອນໄມ້ ເຮືອນໄມ້ ແລ້ວກໍອອກຮູບແບບຮູບຊົງເດ້ເນາະ. ບໍ່ເຄີຍເຫັນເນາະ ມານີ້ກໍເຫັນ. ນີ້ເບິ່ງທຳມະຊາດແຖວນີ້ນີ້ ຈະມີພູເຂົາອ້ອມເລີຍນີ້ ອ້ອມເລີຍນະເນາະ ທຳມະຊາດອຸດົມສົມບູນນີ້. ແຖວລຸ່ມນີ້ເຂົາກໍເຮັດນານະເນາະ ເຮັດນາເຕັມເລີຍເນາະ ເຮັດນາເຂົ້າຂຽວແຫຼະ. ດຽວຊິເຂົ້າໄປຍ່າງຫຼິ້ນ. ອັນນີ້ເປັນເຮືອນນາຍບ້ານນະເນາະ ເປັນເຮືອນນາຍບ້ານ ແຕ່ວ່ານາຍບ້ານເພິ່ນບໍ່ຢູ່ເນາະ. ທີ່ຈິງເຮົາຕັ້ງໃຈຊິມາຫາເພິ່ນແຫຼະເນາະ ຕັ້ງໃຈຈະມາຫາລາວ ແຕ່ວ່າລາວບໍ່ຢູ່ນາຍບ້ານ. ນີ້ເຮືອນເພິ່ນເຮັດນີ້ ພວກອ້ຽມຫຍັງນີ້ເນາະ ງາມເນາະ. ນີ້ແຫຼະ ເຮົາມາຕອນນັ້ນນີ້ຍັງເປື້ອນຢູ່ ເພາະວ່າມັນຝົນຕົກເດ້. ນີ້ເຮືອນຊານບ້ານສວນ ຫຼັງນີ້ ບ້ານສວນ ບ້ານສວນ ບ້ານສວນ. ສະບາຍດີ. ສະບາຍດີ. ນາຍບ້ານບໍ່ຢູ່ເນາະ? ບໍ່. ອັນນີ້ເຮືອນນາຍບ້ານນະເນາະ ເພິ່ນບໍ່ຢູ່ ເພິ່ນໄປວຽກ. ສູດເຮືອນດັ້ງເດີມເນາະ ຂອງຊົນເຜົ່າປາໂກະເດ້ເນາະ ແຕ່ວ່າຄ້າຍໆຄືກັບກາໂດ ແຕ່ວ່າມັນຊິອອກຕ່າງອີກເນາະ. ນີ້ເຮືອນຫຼັງບ້ານທີ່ເຮົາເຂົ້າໄປ ບ້ານອັນເກົ່າແກ່ ບ້ານບູຮານທີ່ເຮົາເຂົ້າໄປ ແລະ ໃນ EP ທີ 21 ເຮົາເດີເນາະ ເຮົາຈະເຫັນ ແລະ ນີ້ຄ້າຍໆຄືແນວນີ້ແຫຼະ ເຮືອນ ແຕ່ວ່າອອກແນວໜຶ່ງນະ. ນີ້ ອັນນີ້ເປັນປ່ອງອ້ຽມເຮືອນເພິ່ນນີ້ ເນາະ ມີເຟີນິເຈີຫຍັງຕ່າງໆລະ ເຟີນິເຈີ. ເອົາເນາະ ດຽວພາເລາະແຖວກາງບ້ານເດີເນາະ ເລາະຊົມບັນຍາກາດແຫຼະ. ນີ້ເຮືອນ ໂອ້ ງາມເນາະ ເປັນເຮືອນໄມ້ ສ່ວນຫຼາຍນັ້ນຈະເຮັດເຮືອນໄມ້ເນາະ ແຕ່ວ່າຮູບຊົງເຮືອນນີ້ແຫຼະ ຄືເຮົາເຫັນນີ້ແຫຼະເນາະ ເລັກໆນ້ອຍໆ ເພາະວ່າເຂົາກຳລັງເລີກພັກຜ່ອນເນາະ ເລີກຮຽນເດ້. ນີ້ ແຕ່ວ່າເຮົາກະສື່ສານບໍ່ຄ່ອຍເຂົ້າໃຈກັນປານໃດເນາະ ເນື່ອງຈາກວ່າເຮົາກະບໍ່ຮູ້ພາສາທ້ອງຖິ່ນຫັ້ນນະເນາະ ເຮົາກະບໍ່ຄ່ອຍເກັ່ງເນາະ ແຕ່ວ່າພະຍາຍາມເນາະ ເຮົາກະພະຍາຍາມຖ່າຍທອດໃຫ້ FC ໄດ້ເບິ່ງເນາະ ໄດ້ເຫັນນີ້ແຫຼະເນາະ ສ່ຳທີ່ເຮົາຖ່າຍທອດໄດ້ເດີທຸກຄົນເນາະ. ເຫັນເຮົາຍ່າງເລາະຫຼິ້ນ ຈັ່ງມາຫຼິ້ນນຳ. ນີ້ເຮືອນເຂົາ ຢູ່ໃນເຮືອນແຫຼະ. ເອົາ ນີ້ແຫຼະເນາະ ນີ້ກໍເປັນກອງຟືນນະເນາະ ໃຫຍ່ໆນີ້ ເຂົາກໍຈະເກັບຟືນໄວ້ຫຼາຍ. ເອົາ ອັນນີ້ແຫຼະ ເປັນເຮືອນຊານບ້ານຊ່ອງເພິ່ນນີ້ ເພາະວ່າມັນສວຍຫັ້ນນະ ຄົນເຂົາກໍບໍ່ຄ່ອຍຢູ່ບ້ານລະ ເຂົາໄປວຽກໄປງານໄປລະ. ເພາະວ່າເຮົາເຂົ້າອອກມາຈາກເມືອງສະໝວຍກໍໄກເຕີບໄດ໋ເນາະ ໄກເຕີບ ໄກ ເພື່ອຈະຮອດນີ້ເຮົາກໍໃຊ້ເວລາເປັນ 2-3 ຊົ່ວໂມງໄດ໋ ເພື່ອຮອດໝູ່ບ້ານນີ້. ຖ້າລະດູຝົນນີ້ເຂົ້າມາຍາກເລີຍ ບໍ່ໄດ້ເລີຍແຫຼະເນາະ. ນີ້ຊົງເຮືອນນີ້ເນາະ ຈະເປັນອີກຮູບແບບໜຶ່ງ ງາມເນາະ ເຮືອນຂອງເພິ່ນ. ກໍອອກປະສົມປະສານວັດທະນະທຳປາໂກະແດ່ ແລ້ວກໍປະສົມປະສານກັບເຮືອນຢູ່ປະເທດຫວຽດນາມເນາະ ປະສົມປະສານກັນຫັ້ນນະ ກໍເລີຍອອກມາເປັນແນວນີ້ແຫຼະເນາະ. ໂອ້ ທຳມະຊາດນີ້ ພູເຂົາອ້ອມເລີຍແຖວນີ້ເນາະ. ນີ້ເດ້ນາເຂົາ ເຮົາມາເທື່ອກ່ອນນີ້ກໍເນາະ ຈະມີນາຢູ່ນີ້ ເພາະວ່າເຂົາເຮັດນາເດ້ນີ້ ເຂົາດຳນາ ທຳມະຊາດອຸດົມສົມບູນເລີຍເນາະ. ນີ້ ໂອ້ ເພິ່ນໜ້າຈະລ້ຽງປາບໍ ລ້ຽງກົບນີ້ ໄຮ່ນາເພິ່ນນີ້ ເຂົ້າຂຽວເລີຍ. ທຳມະຊາດດີ ນ້ຳນີ້ໄຫຼເລີຍແຫຼະເນາະ ມັນໄຫຼຕະຫຼອດແລ້ງຕະຫຼອດຝົນ. ເຂົາກໍເຮັດນາ ຫຼັງຈາກກ່ຽວນີ້ ເຂົາກໍກ່ຽວປະມານເດືອນ 5 ເດືອນ 6 ເຂົາບອກວ່າເຂົາກ່ຽວເຂົ້າ ກ່ຽວແລ້ວກໍຕຽມທີ່ຈະດຳໃໝ່ອີກແລ້ວ. ຖ້າບໍ່ຢາກເຮັດນາກໍເຮັດໄຮ່ເພິ່ນວ່າເນາະ. ໂອ້ ນີ້ ອັນນີ້ກໍເປັນຫຼັກບ້ານຫຼັກເມືອງເຂົາ ເມື່ອເຂົາເຮັດຮີດຄອງຫັ້ນແຫຼະເນາະ ກໍຈະມີແຫຼະເນາະ ຈະມີໃນແຕ່ລະໝູ່ບ້ານຈະມີເນາະ ເຖິງວ່າຈະເປັນບ້ານເກົ່າແກ່ ເຂົາກໍຍັງຈະຮັກສາໄວ້ຢູ່ຄືເກົ່າໄດ໋. ນີ້ແຫຼະ ນີ້ເຮົາຈະເຫັນ ຕົວຍັງເປັນຮູບແບບເກົ່າແບບເດີມໄດ໋ເນາະ. ແຕ່ວ່າເຂົາເຮັດບໍ່ສູງເນາະ ບໍ່ສູງ. ຈະມີນ້ຳລິນກາງໝູ່ບ້ານເລີຍ ສະບາຍເນາະ ເປັນນ້ຳໄຫຼ. ຖ້າເຂົາຢາກຕໍ່ທໍ່ໄປແຕ່ລະເຮືອນກໍໜ້າຈະໄດ້ຢູ່ເນາະ ແຕ່ວ່າເຂົາກໍໃຊ້ຢູ່ໃນກາງບ້ານເລີຍ ໃຊ້ນຳກັນນີ້ແຫຼະ ມັນຈະງ່າຍເນາະ ເພິ່ນກໍໃຊ້ເລີຍ. ນີ້ ປະສົມປະສານໄດ໋. ໂອ້ ອັນນີ້ກໍຄ້າຍໆຄືເຮືອນໄທລື້ເນາະ ແຕ່ກໍບໍ່ຄືໄດ໋ເນາະ. ອອກອີກແບບໜຶ່ງອີກເນາະ ຮູບແບບຊົງ. ເອົ້າ ຜູ້ໃດສົນໃຈຢາກມັກຮູບແບບຊົງເຮືອນເນາະ ກໍເບິ່ງວິດີໂອນີ້ໄດ້ ບໍ່ເປັນຫຍັງເນາະ. ເຮົາກໍບໍ່ສະຫງວນໃດເນາະ ເຮົາກໍຍິນດີໃຫ້ເບິ່ງເນາະ ຍິນດີໃຫ້ກັອບປີ້ໄດ້ເນາະ. ແຕ່ທຸກຄົນບາງຄົນອາດຈະມັກຫັ້ນນະເນາະ ແຕ່ວ່າທຸກຄົນບາງຄົນບໍ່ມັກກໍບໍ່ເປັນຫຍັງຫັ້ນນະ ເຮົາກໍສາມາດເບິ່ງໄດ້ ຊົມໄດ້. ເອົາ ອັນນີ້ເປັນພາບບັນຍາກາດຢູ່ໝູ່ບ້ານກູຕາຍເນາະ ກູຕາຍ ບ້ານກູຕາຍ ຊາຍແດນຫວຽດນາມ ເມືອງສະໝວຍ ແຂວງສາລະວັນເດີເນາະ. ຜູ້ໃດຜ່ານມາແວະມາທາງນີ້ກໍນີ້ແຫຼະເນາະ ໝູ່ບ້ານນີ້ແຫຼະເນາະ. ເຮົາສາມາດເຂົ້າມາໄດ້ກໍໄກເຕີບຢູ່ເດ້ເນາະ ເຮົາເຂົ້າມານີ້ປະມານ 3 ຊົ່ວໂມງພຸ້ນນະເນາະ. ຖ້າລະດູຝົນນີ້ກໍບໍ່ແນະນຳເດີເນາະ ບໍ່ແນະນຳປານໃດ ຄົນຜູ້ໃດຊິມານະ. ຖ້າມາກໍມາເປັນລະດູແລ້ງຊະ ລະດູນີ້ແຫຼະເນາະ. ເສັ້ນທາງນີ້ນີ້ ເຮົາສາມາດໄປກະລຶມໄດ້ໄດ໋ ເພິ່ນບອກວ່າເນາະ. ນີ້ເສັ້ນທາງນີ້ ຮອດກະລຶມນີ້ປະມານ 3-4 ຊົ່ວໂມງເດີ ເພິ່ນບອກ. ອອກໄປກະລຶມໄດ້ ອອກໄປຫວຽດນາມໄດ້. ໂອ້ ນີ້ເພິ່ນລ້ຽງປາຢູ່ນີ້ ນີ້ປາ ໂອ້ ນີ້ ລ້ຽງປາສະບາຍເລີຍນີ້. ໂອ້ໂຫ ນີ້ ໂອ້ ເພາະມີນ້ຳເດ້ ນີ້ ນີ້ປານີ້. ໂອ້ ລ້ຽງປາງ່າຍໆເລີຍນີ້ເນາະ ແຕ່ວ່ານ້ຳບໍ່ຄ່ອຍໃສປານໃດ ບໍ່ຄ່ອຍງາມປານໃດ ເພາະວ່າບາງທີເພິ່ນອາດບໍ່ຮູ້ວິທີບຳບັດນ້ຳຫັ້ນນະ. ນີ້ມີປາຫຼາຍຢູ່ໃດ໋ໃນໜອງນີ້ ເພາະວ່ານ້ຳມັນໄຫຼເລີຍຫັ້ນນະ. ງ່າຍໆ ລ້ຽງປາເລີຍເນາະ. ເຂົາ ໝູ່ບ້ານເຂົາເປັນໝູ່ບ້ານທີ່ຄັກຢູ່ເນາະ ທຳມະຊາດອຸດົມສົມບູນ ມີພູອ້ອມເລີຍເນາະ ປ່າຂຽວງາມ. ໂອ້ ອັນນີ້ກໍເປັນຮົ້ວເນາະ ຮົ້ວເພິ່ນເຮັດນີ້ ລຽງໄປເລີຍ ແລ້ວກໍມີນາເດ້ນີ້ ປູກເຂົ້າຢູ່ກາງບ້ານເລີຍນີ້ເນາະ. ປູກເຂົ້າຢູ່ນີ້ສະບາຍເລີຍ ຖ້າລ້ຽງປາເຂົ້າໄປອີກແຮງຄັກເລີຍນີ້ເນາະ. ເຂົ້າຂຽວງາມເລີຍ. ດຽວເຮົາຈະພາທຸກຄົນເຂົ້າໄປເບິ່ງເຮືອນແຖວນັ້ນເນາະ ເຂົ້າໄປຫຼິ້ນແຖວນັ້ນກ່ອນ. ເອົາ ໂອ້ ອັນນີ້ກໍເຮືອນໃໝ່ເດ້ເນາະ ເຮືອນໃໝ່ ຄັກອີ່ຫຼີ ທຳມະຊາດບ້ານເພິ່ນນີ້ນະ ງາມ. ນີ້ເຮືອນໂຕນີ້ເປັນເຮືອນໃໝ່ເດ້ ເຮືອນ ໄມ້ກໍມີລວດລາຍເດ້ເນາະ ສະຫຼັບກັນໄປ. ນີ້ ຢູ່ລຸ່ມນີ້ກໍມີໄຮ່ນາອີກນີ້ເນາະ ຂຽວຄັກເລີຍ. ຄັກຫຼາຍ ຄັກຫຼາຍ. ນີ້ ເຮົາພາທຸກຄົນຂຶ້ນມາຂ້າງເທິງນີ້ ເປັນຂຽວເລີຍ ເປັນພູອ້ອມເນາະ ໝູ່ບ້ານ. ນີ້ ອັນນີ້ເປັນເຮືອນດັ້ງເດີມຢູ່ນີ້ເນາະ ສະບາຍເລີຍ ມີປົ່ງອຽມ ແບບງຽບໆ ມັນສ່ວນ ມັນສ່ວນ. ເຮັດຫຍັງຢູ່ເຮືອນນີ້ຮະ? ນີ້ ບານປະຕູນີ້ຄັກເດ້ ນີ້ແຫຼະທຳມະຊາດ. ນີ້ ໂຕນີ້ຍັງເປັນເຮືອນດັ້ງເດີມເດ້ເນາະ ຫາເບິ່ງໄດ້ຍາກແຫຼະເນາະໂຕນີ້. ແຕ່ວ່າເພິ່ນເກັບເປັນເຮືອນຄົວໂຕນີ້. ນີ້ ທີ່ເຮົາຜ່ານມາເຫັນບໍ່ ມີເຮືອນຫຼັງໜຶ່ງເຮົາຜ່ານມາເປັນອັນນັ້ນ ເພິ່ນເອົາໄມ້ໄຜ່ເນາະ ເອົາຜາກເຮັດ ແຕ່ວ່າຫຼັງນີ້ກະຈະເປັນໄມ້ແປ້ນແຫຼະ ເປັນໄມ້ແປ້ນ. ນີ້ຫຼັງຄາເຫັນບໍ່ ອາດຈະມີຈອມແຫຼມເນາະ ເປັນຫຍ້າມຸງ ຄັກໄດ໋ ບ້ານສວນ. ພໍ່ເພິ່ນກຳລັງມາແຕ່ໄຮ່ເນາະ ມາແຕ່ໄຮ່ແຕ່ສວນ ສວນ. ນີ້ເດ້ ເຫັນບໍ່ ອັນນີ້ເປັນເຮືອນດັ້ງເດີມເດ້. ສະບາຍດີ. ສະບາຍດີ. ມາຫຼິ້ນ ມາຫຼິ້ນ. ອັນນີ້ເປັນຄົກຕຳເຂົ້າເດ້ ມາຫຼິ້ນ. ນີ້ເປັນຄົກຕຳເຂົ້າ ອັນນີ້ບ້ານສວນ. ແຂງແຮງ ແຂງແຮງ. ມາເບິ່ງເຮືອນ ເບິ່ງເຮືອນ. ອັນນີ້ເປັນເຮືອນ ເປັນເຮືອນດັ້ງເດີມຂອງປາໂກະເຮົາເລີຍເນາະ ຂອງປາໂກະເດ້. ນີ້ແຫຼະ ເປັນເຮືອນດັ້ງເດີມເລີຍເດ້ນີ້ນະ ຫາເບິ່ງຍາກເດ້ດຽວນີ້ ບໍ່ຄ່ອຍມີແຫຼະ. ບັນຍາກາດຢູ່ໃນໝູ່ບ້ານເນາະ ນີ້ວິຖີຊີວິດ ວິຖີຊົນນະບົດນີ້ ເນາະ ງາມເນາະ ເຮືອນແນວນີ້ຫາເບິ່ງໄດ້ຍາກແຫຼະຄູ່ມື້ນີ້ ເພາະວ່າເຂົາກໍປະຍຸກໃໝ່ແຫຼະຄູ່ມື້ນີ້. ແຕ່ວ່າຄົນທີ່ເຮັດໃໝ່ແລ້ວກໍເຮັດແບບນີ້ກໍບໍ່ຄ່ອຍມີເນາະ ບາງທີມັນອາດຈະເຮັດຍາກ ເພາະວ່າມັນຫາໃບທີ່ມາມຸງຫຼັງຄານີ້ຍາກຫັ້ນນະເນາະ ຕາມທີ່ຊາວບ້ານບອກຂ້ອຍຫັ້ນນະ ໃຫ້ຂໍ້ມູນຂ້ອຍ ເຂົາບອກວ່າເຂົາກໍຢາກໄດ້ຢູ່ ແຕ່ວ່າມັນເຮັດຍາກ ເຂົາບອກວ່າເນາະ. ເຂົາກໍມັກຢາກງ່າຍແລ້ວ ຄູ່ມື້ນີ້ກໍໃສ່ກະເບື້ອງເລີຍເນາະ ເຮັດແນວນີ້ເຂົາກໍບໍ່ເຮັດ ແຕ່ຈິງເຮັດແນວນີ້ມັນງາມເນາະ ຈະງາມຫຼາຍ. ເອົາ ດຽວເຮົາຈະພາທຸກຄົນເລາະເຂົ້າໄປແຖວໝູ່ບ້ານອີກເດີ ຫົວທາງເຂົ້ານາເດ້ເນາະ ຈະມີຂັ້ນໄດຂຶ້ນ ຍ່າງຂ້າມໄປເລີຍ. ນີ້ ໂອ້ ເຂົ້ານາເພິ່ນນີ້ ເຫັນບໍ່ເນາະ ນີ້ ຂຽວແຫຼະໂຕນີ້ ຂຽວງາມເລີຍນະ. ນີ້ ເຂົ້າງາມເນາະ ລ້ຽງປາກໍໄດ້ເລີຍນີ້. ນີ້ ອັນນີ້ກຳລັງດຳເລີຍ ກຳລັງດຳນາ ນີ້ເນາະ ກຳລັງເລີ່ມຂຽວລະ ເຂົ້າຢູ່ນີ້. ໂອ້ ເພິ່ນລ້ຽງໂຕຕູນໄດ໋ທຸກຄົນເນາະ ນີ້ ເປັນເຊີຍໄດ໋ ເພິ່ນລ້ຽງນີ້ ເອົາໄມ້ໄຜ່ມາກັດນີ້ ໂອ້ ຈິກໆ ບໍ່ຄົບເນາະ. ໂອ້ ເອົາເປືອກອອກມາ ນີ້ ນີ້ ເຫັນບໍ່ ໂຕຕູນ ໂອ້ ຄ່າຂາຍແພງບໍ່ລ້ຽງນີ້? ບໍ່ແພງປານໃດ ມີແຕ່ ໂຕໜຶ່ງລະແສນ. ໂຕລະແສນບໍ່? ໂອ້ ມັນເກີດລູກຈັກເທື່ອປີໜຶ່ງນີ້? ສອງ. ໂອ້ ສອງເທື່ອ ເທື່ອລະຈັກໂຕ? ເທື່ອສອງ. ເທື່ອລະສອງເນາະ. ກຳລັງຮຽນລ້ຽງບໍ່? ຄືບໍ່ລ້ຽງຫຼາຍໆນີ້? ບໍ່ຫຼາຍ ມີແຕ່ອັນ ບໍ່ມີ. ແຕ່ວ່າລ້ຽງງ່າຍເດ້ເນາະ. ໂອ້ ລ້ຽງບໍ່ຍາກເດ້ນີ້ ຂີ້ດິນໃສ່ ເອົາມັນໃສ່ ເອົາອັນນີ້ໃສ່ນີ້. ເພິ່ນເຮັດເຮືອນນີ້ແຫຼະ ແຕ່ເພິ່ນລ້ຽງໂຕຕູນເນາະ ລ້ຽງໂຕຕູນນີ້ ທີ່ເຮົາເຫັນເມື່ອກີ້ນີ້ ງ່າຍໆເດ້ ເພິ່ນລ້ຽງກັນເນາະ ແຕ່ວ່າກໍເປັນອີກ. ເອົາ ເປັນການທົດລອງອັນໜຶ່ງເນາະ ທີ່ເພິ່ນລ້ຽງແບບຊາວບ້ານ ຊາວບ້ານຫັ້ນນະເນາະ ກໍຍັງ ບາງຄົນກໍຢາກລ້ຽງເປັນອາຊີບກໍລ້ຽງໄດ້ເດີເນາະ. ນີ້ທາງໄປແຕ່ລະບ້ານກໍມີຮົ້ວແຕ່ລະບ່ອນເດ້. ເຮືອນອ້າຍເພິ່ນນີ້ກໍຍັງໃຊ້ໄຟໂຊລາເຊວຢູ່ເນາະ ເພິ່ນຈະບໍ່ໄດ້ໃຊ້ໄຟຟ້າເນາະ. ເນື່ອງຈາກວ່າເສດຖະກິດຄອບຄົວນຳຫັ້ນແຫຼະເນາະ. ນີ້ແຫຼະເຮືອນເນາະ ປ່ອງອຽມບານປະຕູເນາະ ສາມາດນັ່ງຮັບອາກາດເຢັນໆຢູ່ນີ້ໄດ້ເດ້ເນາະ. ເພິ່ນກໍເຮັດກວ້າງໆເນາະ ອັນນັ້ນກໍເປັນຫ້ອງນອນຂ້າງໃນເນາະ. ຕົວນີ້ກໍເປັນບ່ອນທີ່ນັ່ງຫຼິ້ນ ເປັນຫ້ອງຮັບແຂກເນາະ. ເອົາ ນີ້ແຖວນີ້ກະເຮັດນາຄືກັນແຫຼະເນາະ. ນີ້ເປັນນາຊາວບ້ານເພິ່ນ ປູກຕົ້ນໄມ້ເປັນຮົ້ວເລີຍນີ້ເນາະ ງາມດີ. ໄປໃສນີ້? ປາດໂທ້ ວຶ້ມ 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 ເຮັດແລ້ວພຸ້ນ ວຶ້ມ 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 ວຶ້ມ. ໂອ້ ເອົາຄັນນີ້ເດ້ ຄັນນີ້ຄືບໍ່ໄປແຫຼະເນາະ ຄັນນີ້ຊົນແຫຼະ ໄປບໍ່ໄດ້ລະຄັນນີ້. ເຫັນແບບລົດຫວຽດນາມ ເຂົາເຈົ້າຕ່າງໄມ້ ໂອ້ຍ ເພິ່ນຊິເຮັດແບບໃດ. ໂອ້ຍ ວ້າ ຍົກລໍ້ອີກ ໂອ້ ໂຫດຕິວະ ໂຫດ. ເອົາ ອັນນີ້ແຫຼະແນວຫຼິ້ນຂອງເດັກນ້ອຍເຂດຊົນນະບົດເນາະ. ນີ້ແຫຼະ ຈະຫຼິ້ນລົດເດ້ ລົດທີ່ຜະລິດເອງເນາະ ຜະລິດເອງຈາກໄມ້ ຈາກເກີບເນາະ ຕີນກໍຈະ ວ້າວ ຜະລິດຈາກເກີບເນາະ. ເສດຢາງເກີບຂາດເອົາມາເຮັດຕີນລົດເນາະ. ດຽວເຮົາຊິພາທຸກຄົນຍ່າງເລາະສວນເດີ ເລາະສວນເພິ່ນ ເບິ່ງໝາກໄມ້ເພິ່ນກ່ອນເນາະ. ນີ້ ອັນນີ້ບໍ່ຮູ້ເປັນໝາກຫຍັງ ອັນນີ້ເຂົາເອີ້ນໝາກຂຽບຝຣັ່ງເນາະ ໝາກຂຽບຝຣັ່ງ. ນີ້ເປັນໜາມນີ້ ໝາກໄມ້ເພິ່ນນີ້. ດຽວເຮົາຈະພາທຸກຄົນມາເບິ່ງພືດຊະນິດໜຶ່ງຫັ້ນນະ ເອີ້ນກ້ວຍໄມ້ເນາະ ກ້ວຍໄມ້ຊະນິດໜຶ່ງ ຢູ່ເຂດເພິ່ນນີ້ ເຂົາຊື້ກັນແພງເດ້ເນາະ. ເຂົາບອກວ່າເຂົາຊື້ກັນເປັນຕົ້ນນະ ຕົ້ນໃດທີ່ມັນງາມທີ່ເຂົາມັກນະ ເຂົາບອກວ່າຊື້ຕົ້ນໜຶ່ງ 3 ລ້ານເນາະ. ຕົ້ນໜຶ່ງ 3 ລ້ານ 3 ລ້ານກີບນະເນາະ 3 ລ້ານ 3 ລ້ານກີບນີ້ກະເປັນເງິນໄທນີ້ກະເກືອບແມ່ນຮອດໝື່ນໄດ໋ເນາະ. ແຕ່ວ່າບໍ່ຮອດ ນີ້ແຫຼະນີ້. ໂອ້ ນີ້ເດ້ ເດ້ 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 ໂຕທີ່ມັນງາມນີ້ ນີ້ ນີ້ເດ້ ນີ້ ເຄີຍເຫັນບໍ່? ອັນນີ້ເຂົາຊື້ກັນເປັນ 3 ລ້ານກີບພຸ້ນໃດ໋ ເປັນ 3 ລ້ານເລີຍນີ້ ງາມ ເປັນສີຫຍັງ ກ້ວຍໄມ້ຊະນິດນີ້. ເຮົາກໍບໍ່ຮູ້ວ່າສັບພະຄຸນເຂົາເອົາໄປເຮັດຫຍັງ ເຮົາກໍບໍ່ຮູ້ເດ້. ນີ້ງາມສຸດນີ້. ແຖວເຂດນີ້ກໍຈະມີໜໍ່ຂົມເດ້ທຸກຄົນເນາະ. ເໝືອນກັບອັນເຂດຜົ້ງສາລີຫັ້ນແຫຼະເນາະ ຈະມີໜໍ່ຂົມນີ້. ໂອ້ ເຂົາຂາຍກັນໂລເທົ່າໃດດຽວນີ້ ໜໍ່ຂົມນີ້? ໜໍ່ຂົມນີ້ບໍ່? ຈັກວ່າ ບໍ່ໄດ້ຂາຍບໍ່ແຖວເຮົາ? ບໍ່ ບໍ່ເຄີຍຂາຍ. ໜໍ່ຂົມ ມັນກໍກິນຈະຂົມໆໜ້ອຍໜຶ່ງແຫຼະ ແຕ່ວ່າກໍແຊບໄດ໋ເນາະ. ເຂດຜົ້ງສາລີ ອຸດົມໄຊນີ້ຈະຮູ້ກັນດີແຫຼະ ໜໍ່ຂົມນີ້. ເຮົາກໍມາເລາະຫຼິ້ນພໍດີ ເພາະສອງຜົວເມຍເພິ່ນນີ້ ເພິ່ນມາແຕ່ໄຮ່ແຕ່ສວນລະເນາະ. ເພິ່ນມາແຕ່ຫາໜໍ່ເນາະ ມາຫາໜໍ່ນີ້. ອັນນີ້ເຂົາເອີ້ນໜໍ່ ໜໍ່ຂົມອັນນີ້ເນາະ. ແຕ່ວ່າຖ້າມັນຍາວນີ້ຈະຂົມນະ ແຕ່ວ່າຖ້າສັ້ນໆນີ້ກໍບໍ່ຄ່ອຍຂົມ. ໜໍ່ໄມ້ຂົມ. ແຕ່ວ່າກໍບໍ່ຮູ້ວ່າຢູ່ທາງນີ້ຊິເປັນແນວໃດ ເນາະ. ເລືອກ ແຕ່ວ່າເຮົາເຄີຍກິນຢູ່ເຂດອຸດົມໄຊເນາະ ຜົ້ງສາລີກໍຈະເປັນແນວນີ້ເນາະ. ຖ້າເປັນແນວນີ້ຈະບໍ່ຂົມແຮງນະ ແຕ່ຖ້າຍາວແນວນີ້ຈະຂົມແຮງ. ດຽວຂໍແບ່ງໜໍ່ຂົມນຳເພິ່ນເນາະ ຂໍຊື້ແບ່ງໜໍ່ຂົມ. ເລືອກຫັ້ນເບິ່ງກໍມາ ເລືອກ ເລືອກ ເລືອກແລ້ວ. ເພິ່ນໃສ່ເປ້ໃສ່ກະຕ່າມານີ້. ອັນນີ້ຢູ່ເຂດສາລະວັນເດ້ ກໍມີໜໍ່ຂົມເນາະ. ແຕ່ສ່ວນຫຼາຍພາກເໜືອກະຢູ່ອຸດົມໄຊເນາະ ແຖວປາກນ້ຳນ້ອຍກໍຈະມີຫຼາຍແຫຼະ. ເພິ່ນເອົາມາແຕ່ສວນແຕ່ໄຮ່ເພິ່ນ. ອັນນີ້ເປັນ ຫົວເຮືອນເພິ່ນກໍເຮັດແບບງ່າຍ. ລາວຊິເມືອໃສລະ? ເອົາເດ້ ເຮົາຍັງຊິເລາະໝູ່ບ້ານຢູ່. ເລາະຫຼິ້ນໃນໝູ່ບ້ານລະ. ນີ້ເຮືອນຫຼັງນີ້ ເມື່ອກ່ອນເຮົາມາພັກນຳເອື້ອຍເພິ່ນນີ້ນະ ພໍດີມີນ້ອງຊາຍຜູ້ໜຶ່ງເພິ່ນລືມໂທລະສັບ ເພິ່ນເຮັດໂທລະສັບເຫ່ຍເນາະ ແລ້ວເພິ່ນເກັບໄດ້ ເອື້ອຍເພິ່ນເກັບໄດ້ ເລີຍເພິ່ນສົ່ງຄືນຫັ້ນນະ. ພວກເຮົາກໍມາຮັບເອົາຢູ່ນີ້ແຫຼະ ຂີ່ລົດມາວ່າໄກແຕ່ເມືອງສະໝວຍພຸ້ນແຫຼະເນາະ. ມາແລ້ວກະມາເຮືອນເອື້ອຍເພິ່ນນີ້ ແລ້ວກະກິນເຂົ້າກິນນ້ຳຢູ່ເຮືອນເພິ່ນໄດ໋ເນາະ. ຢູ່ເຮືອນນີ້ເພິ່ນກໍຕ້ອນຮັບເຮົາດີໆໄດ໋ເນາະ. ນີ້ເນາະ. ຕອນນັ້ນເຮົາມາ ຕອນນັ້ນພໍດີໃກ້ຊິຮອດງານບຸນເນາະ. ງານບຸນຫຍັງເກາະຕອນນັ້ນ? ກະພໍດີບ້ານເພິ່ນຈະຈັດບຸນງານນະ ແຕ່ວ່າເຮົາກະບໍ່ໄດ້ຢູ່ຮ່ວມເນາະ ເພາະວ່າເຮົາກະມີວຽກເມືອນະ. ນີ້ ແຕ່ວ່າມາມື້ນີ້ບໍ່ມີໃຜຢູ່ເນາະ. ນີ້ແຫຼະພາບບັນຍາກາດເນາະ ໃນສ່ວນໜຶ່ງຂອງໝູ່ບ້ານໂກຕາຍເນາະ. ອັນນີ້ຍັງຂຶ້ນໄປຫວຽດນາມໄດ໋ ສາມາດໄປກະລຶມໄດ້ ເສັ້ນທາງເສັ້ນນີ້ ໄປນີ້ປະມານ ເພິ່ນວ່າປະມານ 3-4 ຊົ່ວໂມງເນາະ ໄປກະລຶມສະບາຍເລີຍ. ເອົາ ນີ້ແຫຼະເປັນພາບບັນຍາກາດຢູ່ໃນໝູ່ບ້ານ. ເຮົາກະມາຕອນທ່ຽງແລ້ວເນາະ ມາຕອນທ່ຽງ ແຕ່ວ່າຖ້າມາຊ່ວງເຊົ້າຫຼືຊ່ວງແລງກະຊິມ່ວນຢູ່ເດ້ ເພາະວ່າຄົນກຳລັງມາແຕ່ໄຮ່ແຕ່ສວນເນາະ. ບ້ານນີ້ເຮົາກະເຫັນວ່າບ້ານນີ້ກະຕ້ອນຮັບເຮົາດີໄດ໋ເນາະ. ຊາວບ້ານເພິ່ນກະຕ້ອນຮັບເຮົາດີເນາະ. ຮັກແພງກັນແບບອ້າຍແບບນ້ອງໄດ໋ເນາະ. ເຖິງວ່າເຮົາຈະຢູ່ຕ່າງເຜົ່າຕ່າງພາສາເນາະ ແຕ່ວ່າເຮົາກະຍັງຮັກແພງກັນ. ເອົາ ອັນນີ້ແຫຼະເນາະ ເປັນຈຸດດີຂອງເຂດຊົນນະບົດເນາະ ເຮົາກະຍັງມີຄວາມເປັນກັນເອງເນາະ ຮັກແພງກັນ ເວົ້ານົວຫົວມ່ວນນຳກັນເນາະ ແບບພີ່ແບບນ້ອງ. ປຸກເຮືອນກະໃກ້ຄຽງກັນ ໄປຫຼິ້ນໄປມາຫາສູ່ກັນສະບາຍເນາະ. ອັນນີ້ແຫຼະເນາະ ມ່ວນຫຼາຍເນາະ ມ່ວນຫຼາຍ. ອັນນີ້ຄືວັດທະນະທຳລາວເຮົາເນາະ ທີ່ມີ ແລະກະຮັກສາໄວ້ເນາະ. ເປັນພາບບັນຍາກາດລວມໆເນາະ ທີ່ນຳສະເໜີໃຫ້ກັບທຸກຄົນໄດ້ເບິ່ງໄດ້ເຫັນເນາະ. ເອົາ ສຳລັບບ່າວຂີ້ໂຕ້ຍກະບໍ່ມີເລື່ອງລາວຫຼາຍເນາະ ໃຫ້ທຸກຄົນໄດ້ເບິ່ງ. ເອົາ ເພາະວ່າການເດີນທາງກະຄ່ອນຂ້າງເມື່ອຍຢູ່ ເພາະວ່າມັນໄກເນາະ. ແຕ່ວ່າຂ້ອຍກະມີຈຸດເສຍເນາະ ເພາະວ່າເຮົາເຂົ້າມາໃນໝູ່ບ້ານ ເຮົາກະບໍ່ຮູ້ພາສາເຂົາເນາະ ເຮົາກະບໍ່ຄ່ອຍຮູ້ພາສາໃນການລົມກັບຊາວບ້ານເພິ່ນຫັ້ນນະເນາະ ເພາະວ່າເພິ່ນກະເປັນອີກຊົນເຜົ່າໜຶ່ງເນາະ ຊົນເຜົ່າປາໂກະ ຊຶ່ງພາສາລາວເຂົາກະບໍ່ຄ່ອຍຮູ້ຫຼາຍເນາະ ແຕ່ວ່າພາສາຫວຽດນາມເຂົາຈະຮູ້ຫຼາຍກວ່າເນາະ. ເພາະວ່າເຂົາຢູ່ຕິດເຂດຊາຍແດນລາວຫວຽດນາມເດ້ເນາະ. ແຕ່ວ່າບ່າວຄົມເຜົ່າກະໂດເພິ່ນກະຈະເວົ້າເຂົ້າໃຈກັນດີເນາະ ເພາະວ່າໃນສ່ວນໜຶ່ງເພິ່ນກະເວົ້າສື່ສານໄດ້ເລີຍນະເນາະ. ເພາະວ່າເປັນຊົນເຜົ່າຄ້າຍໆຄືກັນເດ້ເນາະ ຢູ່ໃນຕະກຸນດຽວກັນຫັ້ນນະເນາະ ຂອງຊົນເຜົ່າກະໂດປາໂກະເນາະ. ເນາະ ອັນນີ້ແຫຼະເປັນພາບບັນຍາກາດຢູ່ບ້ານກູຕາຍເນາະ ບ້ານກູຕາຍເນາະ. ຫວັງວ່າທຸກຄົນຊິໄດ້ເຫັນວິດີໂອນີ້ກະຈະໄດ້ຮຽນຮູ້ວັດທະນະທຳໃໝ່ໆເນາະ ເຮືອນຊານບ້ານຊ່ອງເນາະ. ເອົາ ສຳລັບບ່າວກີໂຕ້ຍເດີ ກະຊິບໍ່ມີຫຼາຍເນາະ ມອບໃຫ້ກັບທຸກຄົນ ແລະໃນມື້ນີ້ເຮົາກະຈະຢຸດພຽງເທົ່ານີ້ກ່ອນ ສຳລັບໝູ່ບ້ານໂກຕາຍເນາະ ແລະເຮົາຍັງຈະໄປໝູ່ບ້ານພຸ້ນໄດ໋ເນາະ. ໝູ່ບ້ານຕໍ່ໄປອີກ ມັນຈະຕິດຊາຍແດນລາວຫວຽດນາມເລີຍ ດຽວເຮົາຈະຂຶ້ນໄປພຸ້ນເນາະ. ແຕ່ຕອນນີ້ເຮົາຈະຢຸດພຽງເທົ່ານີ້ກ່ອນເດີເນາະ. ເອົາ ຂອບໃຈຫຼາຍໆເດີ ທຸກຄົນທີ່ເຫັນວິດີໂອນີ້ ກໍຢ່າລືມທີ່ຈະກົດ Subscribe ກົດໄລໃຫ້ເນາະ ແລະກົດກະດິ່ງເພື່ອຕິດຕາມວິດີໂອຂອງ FM ວິຖີໄທບ້ານເດີເນາະ. ເອົາ ກໍຂໍຂອບໃຈຫຼາຍໆເດີເນາະ ຂໍໃຫ້ທຸກຄົນຢູ່ດີມີແຮງ ບາຍບາຍ. ໂອ້ ໄປໃສ? ຮະ ເອີຍ ໂອ້ ເດັກນ້ອຍເນາະ.